ບໍ່ໄດ້ຮ້າຍເຂົາບໍ່ ຖ້າໜ່ວງນ້ຳ? ຈະນອນບໍ່ໄດ້ຮ້າຍ. ເຊົ້ານີ້ກໍເຂົາບໍ່ຍົກວຶ້ນໆ ກັນເນາະ ກໍເຊີຍຢູ່. ວ່ານີ້ກໍເຂົາເຈົ້າຍົກວຶ້ນໆ ກັນເນາະ ກໍເຊີຍ. ບໍ່ຮ້າຍກໍເດີ ເພາະວ່າມັນ ມີແຕ່ຂະນ້ອຍຟັງ ມີແຕ່ຍຸຂະນ້ອຍພໍ. ບໍ່ຮ້າຍກັນ ຢູ່ນຳກັນນະ ບໍ່ຕ້ອງຮ້າຍກັນດອກ. ເລື່ອງຜິດຖຽງກັນ ເລວກັນ ເລື່ອງຖັງນ້ຳຖັງໃນກໍໃຫ້ມັນຈົບກັນ. ບາດນີ້ຄືຊິບໍ່ໄດ້ຢືມກັນແລ້ວລະ. ເອີ ບໍ່ຢືມແທ້ດອກ. ວ່າເບິ່ງເປັນຫຍັງຈັ່ງຮ້າຍກັນຢູ່ຫັ້ນ. ໂອ້ຍ ກະຢ່າ ມີແຕ່ວ່າຢູ່ໃຜຢູ່ມັນເດີ ບັດນີ້ເດີ. ຢູ່ໃຜຢູ່ມັນຂະນ້ອຍ. ບໍ່ໃຫ້ຮ້າຍກັນ. ເຂົາເຮັດຫຍັງຂະນ້ອຍກໍບໍ່ໄດ້ສົນໃຈ. ຢ່າແຫຼະ ຂະນ້ອຍກໍບໍ່ໄດ້ໂອນໃຜອີກ. ຂ້ອຍຕັດສິນຫຍັງບໍ່ໄດ້ເດີ ຂ້ອຍຕັດສິນຫຍັງບໍ່ໄດ້ ເພາະວ່າອັນຮົ້ວສວນຂ້ອຍໃຫ້ເຂົາເຈົ້າເຮັດເດ້ ຂ້ອຍໃຫ້ເຂົາເຈົ້າເຮັດ ແລ້ວບໍ່ແມ່ນວ່າໃຫ້ເຂົາເຈົ້າຖ້າຮ້າຍໝູ່ນະ ແຕ່ວ່າໃຫ້ເຂົາເຈົ້າເຮັດປູກນັ້ນປູກນີ້ໃສ່ ຄວາມໝາຍ. ອ້າວ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ. ອາກາດປ່ຽນພີ່ນ້ອງເນາະ ເລີ່ມດີໄຂ້ແລ້ວ. ເບົາລິກະມາເຮືອນພໍ່ເຖົ້າວັນໄຊ ຫຼັງຈາກທີ່ເພິ່ນທະເລາະກັນ ເຮົາກໍບໍ່ໄດ້ໃຫ້ເພິ່ນທະເລາະກັນດອກ ເຮົາກໍຢ່າເວົ້ານຳແລ້ວ. ເພິ່ນຮັກແພງກັນສ່ຳໃດກໍແລ້ວແຕ່ເພິ່ນ ເຮົາບໍ່ມີສິດຕັດສິນຫຍັງ ເຮົາບໍ່ຮູ້ວ່າໃຜຜິດໃຜຖືກຂໍ້ໃດ. ໃຫ້ເພິ່ນຮັກແພງກັນເອງເພິ່ນແຫຼະ ເຮົາກໍໄດ້ເຂົ້າຂ້າງໃຜກໍເຂົ້າຂ້າງບໍ່ໄດ້ດອກພີ່ນ້ອງເອີຍເນາະ ເພາະວ່າແຕ່ລະຢ່າງມັນກໍມີເຫດມີຜົນຂອງໃຜຂອງມັນ. ທາງສາວເທືອງລາວກໍມີເຫດມີຜົນຂອງລາວ ທາງຕູ້ວັນໄຊກໍມີເຫດມີຜົນຂອງລາວ ເຮົາກໍເລີຍບໍ່ຈັກຄວາມເວົ້າເນາະ. ເອົາເປັນວ່າເຮົາຮັກແພງເບິດທັງສອງທາງຊະ ພີ່ນ້ອງເອີຍເນາະ. ມີແຕ່ວ່າໃຫ້ເພິ່ນບໍ່ປາກນຳກັນແລ້ວກໍແລ້ວ ຄັນເພິ່ນບໍ່ຮັກແພງກັນ ຄືວ່າໃຊ້ລູກໃຊ້ເຕົ້າກັນຢູ່ຫັ້ນນະ ແຕ່ໃດມາ ເຮົາມາຈັກໜ້ອຍເຮົາເປັນຄົນຜິດຜູ້ດຽວຊ້ຳຫັ້ນນະ. ເອົາພີ່ນ້ອງ ອາກາດກໍປ່ຽນ ກຳລັງຫັນໜ້ອຍໜຶ່ງນີ້ ເບົາລິກກໍໄດ້ ຕັ້ງແຕ່ວັນທີ 7 ດຽວນີ້ກໍວັນທີ 21 ລະ ຈັກມື້ແລ້ວພີ່ນ້ອງ 14 ມື້ 14 ມື້ 15 ມື້ ຍັງບໍ່ໄດ້ຫັນເລີຍ ເບົາລິກກໍໄດ້ ໄຂ້ລົງປອດເນາະພີ່ນ້ອງ. ມື້ນີ້ມາ ມື້ນີ້ກໍໄດ້ ຮະ ບໍ່ໄດ້ມາຮ້າຍອີ່ຫຍັງດອກ ມາຖາມ ສອບຖາມມື້ນີ້. ເອົາ ສະບາຍດີ ສະບາຍດີ. ຕິດໄມນີ້ ຕິດເປັນບໍ່? ຜົວໄປໃສນີ້ນະ? ຜົວຂ້ານ້ອຍໄປຂຶ້ນເຫຼັກອັນຍາ. ຂຶ້ນເຫຼັກຢູ່ອັນນີ້ນະບໍ່? ໂດຍ ຢູ່ໃນນີ້ນະບໍ່? ເພິ່ນມານຳເອົາ ເຊົ້ານີ້ ເພິ່ນມານຳເອົາແລ້ວແຫຼະ ບາດນີ້ແຫຼະ ຈັກເພິ່ນໃຫ້ເທົ່າໃດແລ້ວ ຂ້ານ້ອຍບໍ່ຮູ້ເລີຍວ່າ. ເອົາ ເປັນແນວໃດ? ຂ້ອຍຊິຖາມເຈົ້າ ເຊົາຮ້າຍກັນແລ້ວບໍ່? ເອີ ເຊົາແລ້ວ ບໍ່ໄດ້ປາກນຳກັນ. ເອີ ເຫິງໄປກໍຊິປາກນຳກັນຢູ່ດອກ. ຮ້າຍກັນແຮງເດີມື້ນັ້ນເຈົ້າເນາະ. ເອີ ບໍ່ໄດ້ຮ້າຍກັນເດີບັດນີ້. ບໍ່ໄດ້ຮ້າຍດອກ ຂອງນີ້ຂ້ານ້ອຍກໍບໍ່ໄດ້ຮ້າຍ. ເອີ ຄຽດກັນຊື່ໆບໍ່? ເອົາຖັງນ້ຳຂ້ານ້ອຍໄປໄດ້ເລີຍ ຈົນຄ່ຳກໍບໍ່ມາສົ່ງ ຈົນກວ່າຂ້ານ້ອຍມາສົ່ງເອົາເອງ. ເພິ່ນຍັງບໍ່ແລ້ວ ເພິ່ນວ່ານະ ເຈົ້າກໍໃຈຮ້ອນ ເພິ່ນວ່າຍາບ ເຂົາຈົນຊິເມືອແລ້ວ. ເຈົ້າກໍໃຈຮ້ອນໂພດ ຢ່າໃຈຮ້ອນຫຼາຍເດີ ບັດນີ້ເດີ. ຂ້ອຍບໍ່ໄດ້ຮ້າຍເຈົ້າໄດ໋ນີ້ ຂ້ອຍເວົ້າແບບວ່າເພື່ອໃຫ້ມັນຖືກກັນນະ ກໍບໍ່ໃຫ້ໃຈຮ້ອນຕໍ່ກັນ. ຍາມລູກເຂົາເຂົ້າມາ ເຈົ້າກໍໃຊ້ລູກເຂົາເດີ. ຂ້ອຍບໍ່ໄດ້ຮ້າຍ ຂ້ອຍຈົນ ຂ້ອຍຈົນຢ່າໃຊ້ແຕ່ທີນີ້ ເຈົ້າບໍ່ໄດ້ສົນນຳໃຜແລ້ວ ດຽວນີ້ຢູ່ກັບຜົວຂ້ານ້ອຍ. ເຈົ້າຄິດວ່າຂ້ອຍຊັງເຈົ້າບໍ່? ໂດຍ ກັບຜົວເຈົ້າໄດ໋. ໂດຍ ເຮີ້ຍ ບ່າວໂອດີຄືບໍ່ມາເນາະເຮີ້ຍ ເພິ່ນຊັງເຮົາບໍ່ເນາະເຮີ້ຍ? ຂ້ອຍບໍ່ໄດ້ຊັງໃຜດອກຂ້ອຍນະ. ໃນບັດນີ້ແຫຼະ ຂ້ອຍວ່າ ບໍ່ສະບາຍ ຂ້ານ້ອຍວ່າ ໂອ້ຍ ຂໍໂທດເດີບ່າວໂອດີເອີຍວ່າ ອັນ ຖ້າບ່າວໂອດີບໍ່ຮັກບໍ່ແພງຂ້ານ້ອຍກໍຂໍໂທດ ຂ້ອຍຂໍໂທດເຈົ້າເດ້ ວານນີ້ ຜົວເວົ້າຢູ່ ຂອງເຈົ້າໄປໂທ ເອົ້າ ໄປໂທພຽງ ຂ້ອຍໂທໃສ່ເຈົ້າ ແລ້ວໄປຕຳເບີເພິ່ນ ຂ້ານ້ອຍເວົ້ານະ. ບໍ່ເປັນຫຍັງດອກ ຂ້ອຍບໍ່ໄດ້ຄຽດໃຜ ສາວເທືອງຂ້ອຍກໍບໍ່ໄດ້ຄຽດ ເຈົ້າຂ້ອຍກໍບໍ່ໄດ້ຄຽດ ຍາຍແກ້ວຂ້ອຍກໍບໍ່ໄດ້ຄຽດ ເລື່ອງນ້ຳເລື່ອງໃນ ຊັກນ້ຳໄວ້ແລ້ວນະ ເລື່ອງສາວເທືອງ ລາວຢ້ານພະເຈົ້າຮ້າຍບໍ່ ຫຼືວ່າຈັ່ງໃດ ລາວຈັ່ງບໍ່ໃຊ້? ບໍ່ ມັນໃຊ້ຄູ່ມື້ແລ້ວ ມັນຫາກໍມາແຕ່ດົງພຸ້ນອັນຫຍັງ. ຂະນ້ອຍກໍ ຂ້ອຍບໍ່ໄດ້ ແກ້ວມັນກໍ ຂະນ້ອຍກໍບໍ່ໄດ້ເວົ້າຫຍັງໃຫ້ເຂົາ ເຂົາຕາກເສື້ອຜ້າແຖວນັ້ນ ຂະນ້ອຍກໍບໍ່ໄດ້ເວົ້າໃຫ້ຫຍັງໃຫ້ເຂົາ. ຕາກແລ້ວ ສ່ຽວເອີຍ ຕົວເອງວ່າ ກູບໍ່ໄດ້ວ່າຫຍັງໃຫ້ມຶງ ສ່ຽວເອີຍ ເອີ ວ່າ. ຢ່າແລ້ວ ລາວກໍຊິຢ່າຕາກແລ້ວບັດນີ້ ມີແຕ່ວ່າເຈົ້າຢາກປູກຫຍັງກໍປູກໃສ່ ຄືເຈົ້າເຄີຍອັນນັ້ນແຫຼະ. ໂດຍ ບໍ່ ຂະນ້ອຍວ່າຈະປູກມະເຂືອ ອັນຫຍັງເອີຍ. ປູກໂລດ ປູກໂລດ. ປູກມະເຂືອ ປູກໝາກພິກນະ ຜົວຂະນ້ອຍຫວ່ານໄວ້ແລ້ວ. ມັນແລ້ວແຕ່ອັນນັ້ນເດ້ ມັນແລ້ວແຕ່ໃຜແຕ່ມັນ. ຂ້ອຍໃຫ້ແຕ່ເຈົ້າ ຂ້ອຍໃຊ້ແຕ່ເຈົ້າເຮັດຮົ້ວ ຂ້ອຍໃຊ້ແຕ່ເຈົ້າເຮັດຮົ້ວ ແລ້ວກໍໃຫ້ແຕ່ເຈົ້າປູກ ປູກອັນນັ້ນນີ້ກໍໄດ້. ໂດຍ ສາທຸເລີຍນະ. ເຈົ້າ ຂ້ອຍຄິດແນວໃໝ່ພຸ້ນແລ້ວ ເຈົ້າ ຂ້ອຍຄິດແນວໃໝ່ ເພື່ອໃນອະນາຄົດ ເພື່ອອະນາຄົດ ບໍ່ແນ່ບໍ່ນອນ. ຂະນ້ອຍຄືນນີ້ ຂະນ້ອຍຝັນເຫັນພໍ່ແສງຄືນນີ້. ຝັນເຫັນລາວຫຍັງນະ? ພໍ່ແສງວ່າ ເຈົ້າໄປຫຍັງບໍ່ພໍ້ວ່າ ວ່າຂະນ້ອຍໄປດົງໝາກງິ້ວພຸ້ນໃດ໋ຍາຍ. ໂອ້ ພໍ່ມາໃຊ້ສະໂລມໃຫ້ເຂົາ ລູກເອີຍ ຊັ້ນໃດ໋ ພໍ່ແສງຕອບຂະນ້ອຍນະ. ຂະນ້ອຍຝັນນະ ພໍ່ເອງວ່າ ຝັນເຫັນພໍ່ແສງ ຂະນ້ອຍເມື່ອຄືນນີ້ວ່າ. ໂທໃສ່ຜົວເຂົາບໍ່ຕິດ ເຊົ້ານີ້ເພິ່ນຄ້າຂຶ້ນເຫຼັກ. ເພິ່ນຄ້າຂຶ້ນເຫຼັກເນາະ. ໂດຍ ມັນກໍບໍ່ໄດ້ເກີນ ບໍ່ເກີນ 20 ພັນດອກ ອາຍາເອີຍ. ວ່າດອກ ຊິໃຫ້ໜ້ອຍກໍໄດ້. ໃຫ້ໜ້ອຍໄດ໋ ອາຍາເອີຍ ຂະນ້ອຍບໍ່ຕົວະອາຍາດອກ. ມື້ນັ້ນກໍ 20 ພັນ ມື້ວານນີ້ກໍ 20 ພັນ. ຂະນ້ອຍບໍ່ຕົວະອາຍາ ເບິດຢ່າງໄດ້ຫຼາຍສູງສຸດແລ້ວແມ່ນ 50. ໄດ້ໜ້ອຍແທ້ເນາະ. ໂດຍ ຂະນ້ອຍບໍ່ຕົວະອາຍາດອກ. ມື້ນີ້ກໍຂະນ້ອຍກໍກິນເຂົ້າກັບປົ່ນຫົວຈັ່ງໄຄ. ຜົວຢູ່ເຮັດໄດ້ເອີຍ ບໍ່ມີເງິນມີຄຳ ຜົວຂ້ອຍຍັງຊິໄປຫາເອີຍ ໄປຫາກໍພໍໄດ້ກິນແຕ່ປະຈຳວັນອັນນີ້ແລ້ວ ຍາໄດ້ກິນພໍກັບປາກແລ້ວ ຍາເອີຍ. ຍາໄປໃສເດ ນ້ອງຜູ້ນ້ອຍເອີຍ ວ່າ. ຂ້ອຍບໍ່ສະບາຍຫຼາຍມື້. ໂດຍ. ແຕ່ຂ້ອຍມາຫາແຕ່ເຈົ້າ ເປັນບໍ່ສະບາຍ. ໂຢ ຂະນ້ອຍໂທ ອາໂລ ອາຍາ ສະບາຍດີບໍ່ອາຍາ? ໄດ້ຍິນອາຍາວ່າ ໂອ້ຍ ຂ້ອຍໄຂ້ວ່າ ເອີ ບອກໃຫ້ຜົວໄປແມ້ເຮີ້ຍ ໄປເບິ່ງເພິ່ນແມ້. ໂອ້ ມີແຕ່ວ່າພະຍາຍາມນີ້ແຫຼະ ມີແຕ່ວ່າພະຍາຍາມຢ່າຮ້າຍກັນເດີ. ໂດຍ ໂດຍ. ຢ່າຮ້າຍກັນ ຢູ່ໃຜຢູ່ມັນ ພະຍາຍາມຢູ່ໃຜຢູ່ມັນ ບໍ່ໃຫ້ມີປະທະສຽງກັນກັບລູກກັບຫຼານແຖວນີ້ກໍໄດ້. ກໍຢູ່ໃຜຢູ່ມັນແຫຼະ ບໍ່ໄດ້ປາກນຳກັນ. ອັນນີ້ກໍເຈົ້າກໍພໍເຈົ້າ ສາວເທືອງກໍພໍສາວເທືອງ ເລີຍເຮັດໃຫ້ຖຽງກັນ. ເອົ້າ ເພິ່ນມາປຸກລູກໃສ່ນີ້ເນາະ. ອັນນັ້ນດິນອັນນັ້ນແຫຼະ ດິນບໍ່ນັ້ນແຫຼະ ເພິ່ນວ່າປີໜ້າເພິ່ນຊິມາປຸກຕູບໃຫຍ່ແດ່ ເພິ່ນເວົ້າ. ເພິ່ນຊິມາເຮັດເຮືອນໃສ່ບໍ່? ໂດຍ ເພິ່ນວ່າເພິ່ນຊິລົງທຶນຂາຍເຄື່ອງປະປັນເລີຍ ເພິ່ນເວົ້ານະ. ເພິ່ນມາແຕ່ໃສນະ? ເອົ້າ ເພິ່ນມາແຕ່ສວນຢາງເດ້ ສາຍາ ດຽວນີ້ເພິ່ນຍັງຂຶ້ນສວນຢາງຢູ່ດຽວນີ້. ດິນມັນນະຫຼາຍບ່ອນນະ ດິນມັນນະ. ຫາເງິນຊື້ໄວ້ບໍ່? ໂດຍ ອັນເໜືອເຮືອນລຸງເພັດນັ້ນກະ ອັນນັ້ນ ອັນເໜືອເຮືອນລຸງເພັດນັ້ນກະມີ ດິນມັນ ດິນບໍ່ນະ. ວ່າຊື້ໄວ້. ໂດຍ ໂຕນີ້ເພິ່ນວ່າເພິ່ນຊິມ້ຽນໃຫ້ລູກເພິ່ນ ເພິ່ນວ່ານະ ມ້ຽນໃຫ້ອີກຸ້ງ ເພິ່ນວ່ານະ. ກຸ້ງໃດລະ? ອີວຶ້ນລູກເພິ່ນນະ. ຄັນວ່າອີວຶ້ນບໍ່ເອົາກະໃຫ້ບັກກອບ ເພິ່ນວ່າ ລູກເພິ່ນເອງນະ. ລຳບາກ ລຳບາກ ໄດ້ຍິນຂ່າວແຕ່ຮ້າຍກັນແຕ່ລະມື້ ຂ້ອຍກໍເຂົ້າມາກໍບໍ່ສະບາຍໃຈ ຂ້ອຍພ້ອມທາງໃດກໍພ້ອມບໍ່ໄດ້ເດ້ ຂ້ອຍພ້ອມທາງໃດກໍພ້ອມບໍ່ໄດ້ ເພາະວ່າຂ້ອຍເປັນຄົນກາງ ຂ້ອຍນະມີສິດແຕ່ຢາກໃຫ້ເຈົ້າຮັກແພງກັນເທົ່ານັ້ນ. ອີເຈ້ກໍສ່ຽວມື້ອັນ ກູ ອັນ ງົວກັບຜົວເຮົາແຫຼະ ມື້ນັ້ນນະ ປະມານໄດ້ເຄິ່ງພູຍນີ້ແຫຼະ ເພິ່ນເມື່ອຍ ເຂົາເຈົ້າເມື່ອຍ ແບບມັນ ມັນໃສແລ້ວບໍ່ນ້ຳ? ໃສ່ຢູ່ຫາກບໍ່ແຮງ ອັນນີ້ເຂົາກໍໃຊ້ນັ້ນ ແລ້ວກໍເຄື່ອງກັນ. ດີແລ້ວ ດີແລ້ວ ຊັກມາໃຊ້. ວານນີ້ບໍ່ ວານນີ້ຫາກໍມາແຕ່ດົງພຸງວານນີ້. ລິນ ໄປຍົກເອົານ້ຳໄປຊ້ຳໄປ ຢ່າເຮັດຮັກເດີ ວ່າເພິ່ນຊິຮ້າຍ. ໂອ້ ໃຜຮ້າຍ ຕົວເອງເວົ້າ ຕົວເອງກໍເວົ້າຢູ່ວານ ໃຜຮ້າຍຕົວເອງ ວ່າສູເອງຫັ້ນແຫຼະ ບໍ່ໄດ້ໃຊ້ສູເອີຍ ຕົວເອງເວົ້າແບບນີ້. ເຈົ້າບໍ່ໄດ້ຮ້າຍເຂົາບໍ່? ບໍ່. ເອີ ຢ່າຮ້າຍເຂົາເດີ. ເອີ ເຮົາຊິຍວກອາບໄດ້ຈ້ະ ຍວກໂລດ ແຕ່ວ່າບໍ່ໄດ້ວ່າຫຍັງ. ເຈົ້າຢ່າຮ້າຍເຂົາ ມັນເປັນສິດຂອງເຂົາເດ້ ເຂົາຊັກໄວ້ໃຫ້ມັນເປັນສ້າງລວມ ມັນເປັນສິດຂອງເຂົາ ເຂົາ ສົມມຸດວ່າຂະນ້ອຍປູກໝາກພິກເດ້ ຂະນ້ອຍອັນ ເຮົາຊິໄດ້ປູກເດືອນ 6 ພຸ້ນ ອັນຍາໝາກພິກນະ ຂະນ້ອຍບໍ່ໄດ້ຫົດດອກ. ແລ້ວແຕ່ເຈົ້າດອກພຸ້ນນະ ປູກໝາກພິກໝາກເຂືອ ໝາກເຂືອກໍບໍ່ປູກ ໝາກເຂືອຍາວມັນກິນບໍ່ເປັນ ໄດ້ກິນເປັນບໍ່? ປ້າ ຂະນ້ອຍລະຄວາມແຊບນີ້ໄດ໋ຍາເອີຍ ຂະນ້ອຍແຊບ ແຊບ ໝາກເຂືອຍາວນັ້ນນະ. ພໍ່ເຖົ້າວັນໄຊວ່າຂ້ອຍຊັງລາວບໍ່? ໂດ ຄົງຍັງບໍ່ໄດ້ມາຈັກເທື່ອ. ອ້າວ ລາວວ່າຊັງກັນລະບໍ່ ວ່າລາວວ່າ ຂະນ້ອຍເວົ້າກັນວ່າ ເຮີ້ຍ ເບົາດີ ທີ່ກໍເພິ່ນຊັງຊຸມເຮົາເນາະເຮີ້ຍ ຈັ່ງນະ ຜູ້ນີ້ກໍໄດ້ ຊັງ ບໍ່ແລວ່າ ໂທໄປຕາມເພິ່ນພຸ້ນໄດ໋ເຮີ້ຍ ມື້ນີ້ ຂະນ້ອຍວ່າວານ ໂທໄປຕາມເບົາດີ ເພິ່ນເວົ້າເພິ່ນເປັນໄຂ້ ເພິ່ນເວົ້ານະ. ຜັກໜາມນັ້ນ ໃນນີ້ກໍພໍໄດ້ຢູ່ ຍາເອີຍ ຜົວຂະນ້ອຍຫາກບໍ່ໄດ້ໄປ ໃນຫ້ວຍຂີ້ເຫ່ຍນີ້ແຫຼະ. ເອີ ຢູ່ປ່ານີ້ບໍ່? ໂດຍ ມື້ຊືນນັ້ນແຫຼະ ຜົວຂະນ້ອຍໄປເກັບໄດ້ດອກກຳງາງນີ້ແຫຼະ ມາແລ້ວຂະນ້ອຍກໍຍະ ໜຶ້ງກິນ ຂະນ້ອຍຢາກເດ້ ຍາບໍ່ ຂະນ້ອຍບໍ່ມີແນວກິນ ປ່ອງປາກັບໄຂ່ຍາມາໃຫ້ ເຫິງເຕີບ ຍາ ຂະນ້ອຍຕົ້ມມື້ລະໜ່ວຍ ມື້ລະໜ່ວຍ. ເອີ ເບິດບໍ່ ຍັງເບິດ. ໂດຍ ເຫິງເຕີບ ໃຜແນ່ຍາ ບາດນີ້ຂະນ້ອຍ ຕະກີ້ຂະນ້ອຍອັນ ຕະໝອບຫາຍານີ້ບໍ່ໄດ້ຍາ ຕະກີ້ນະ ດຽວນີ້ໄດ້ແລ້ວເນາະ. ໂດຍ ຂະນ້ອຍເດ້ ຂະນ້ອຍນັ່ງຕະໝອບໃສ່ຍາຢູ່ ຜົວວ່າບາບເດ້ເອີຍ ອັນເຈົ້າຢຽດແຂ້ງໃສ່ເພິ່ນນະ ເຮັດຈັ່ງໃດມັນພັບບໍ່ໄດ້ ຄືດຽວນີ້ພັບໄດ້ ກໍໃຜຈະໄປເຮັດໃສ່ເນາະຍາ. ຂະນ້ອຍວານນີ້ກໍຂະນ້ອຍຍ່າງ ເມື່ອຍຍ່າງແລ້ວກໍນັ່ງ ຜົວວ່າຂ້ອຍຍ່າງຫັ້ນແຫຼະເຮີ້ຍ ວ່າ ຜົວທຸກກໍແມ່ນຢູ່ດອກ ຍາ ກໍບໍ່ໄດ້ປະໝາດຢາດທານຜົວດອກ ຫາກບັດເວລາເຮົາຢາກໄປຫັ້ນໄປນີ້ນະ ບໍ່ໄດ້ໄປ ຍາ ເພິ່ນ ອັນຄັນເພິ່ນບໍ່ຢາກທຸກລະເພິ່ນບໍ່ສຸກ ຜົວຂະນ້ອຍນະ. ໂຍ ກໍແມ່ນແຫຼະ ເມື່ອຍເດ້ເຮີ້ຍເອີຍ ຂ້ອຍກໍໄດ້ວ່າ ໂອ້ ພັດວານນີ້ພັດ ຈັກມັນໃຜມາວານ ຂະນ້ອຍນອນຢູ່ນີ້ລະວານ. ມາຢູ່ໃສລະ? ອັນມານີ້ແຫຼະ ຈົນ ປ້າປັນ ປ້າປັນ ຊິແມ່ນປະສົບຂະນ້ອຍຫຼັບ ໄດ້ຍິນອີນາງມີວ່າ ປ້າປັນ ເຈົ້າບໍ່ເຫັນບໍ່ ຄົນມາຫາເຈົ້ານະປ້າ ຢູ່ນອນ ຕົວເອງວ່າ ເອີ ວ່າ ຄົນມາ ມີຄົນມາຫາເຈົ້າເດ້ປ້າເອີຍ ວ່າ. ແຕ່ວ່າບໍ່ໄດ້ເວົ້ານຳເຈົ້າບໍ່? ບໍ່ ແຕ່ວ່າບໍ່ໄດ້ເວົ້ານຳຂະນ້ອຍໄດ້ແຕ່ເກົ່າ. ອັນນີ້ ທຸບກໍໄດ້ແດ່ ຂຸດເຂົ້າໄປນີ້ກໍໄດ້ ແຂ້ງນະ. ຄັນທຸບເພິ່ນກໍຂະນ້ອຍຢາກມຶນໄດ້ນະ. ທຸບເພິ່ນກໍຢາກມຶນ. ວ່າຍັງທາງເທິງຫົວວະ. ແມ່ນ ຮະ? ອັນຕານາງ ຕານາງຜົວຂະນ້ອຍໄປຫາເກັບກະໂປະກະປ໋ອງໂຮມໄວ້ຍາມເລັກຍາມນ້ອຍແລ້ວຍາ ນັ້ນກະຕານາງອາຍາເບິດເດ້ນະ. ທາງນີ້ແຫຼະຂອງຂະນ້ອຍເບິດທາງນີ້. ເອົາແບບວ່າແບບນີ້ເດີ ບັດນີ້ເດີ ເຂົາຍອກນ້ຳກໍຢ່າໄປຮ້າຍເຂົາ. ຂະນ້ອຍບໍ່ໄດ້ ຢ່າຮ້າຍເດີ ແບບວ່າເຈົ້າພະຍາຍາມບໍ່ໃຫ້ສົ່ງສຽງ ມັນ ມີແຕ່ຂ້ອຍ ມີແຕ່ຂ້ອຍຮຽນຍ່າງຂ້ອຍຜູ້ດຽວ ຂ້ອຍບໍ່ໄດ້ສົນນຳໃຜ. ແມ່ນ ບໍ່ສົນນຳກັນເລີຍ ຍັງບໍ່ຮ້າຍກັນ ຄັນບໍ່ສົນນຳກັນ ບໍ່ຮ້າຍກັນລະ. ອັນນີ້ຂ້ອຍບໍ່ໄດ້ມາຮ້າຍເຈົ້າເດ້ນີ້ ຂ້ອຍມາຢ້ຽມ. ເຈົ້າວ່າຂ້ອຍຊັງເຈົ້າເດ້. ມາຢ້ຽມຢາມຖາມຂ່າວ ມື້ໜ້າຊິມາຢາມອີກ. ໂດຍ. ເລື່ອງມັນບໍ່ມີໃຜຜິດໃຜຖືກດອກ ຄົນທະເລາະກັນ. ເປັນຈັ່ງບຸນເນາະມັນ ຕະກີ້ວ່າຊິເຂົ້າໄປຫຼິ້ນນຳໝູ່ຢູ່ບ້ານວ່າ ຢູ່ຜູ້ດຽວມັນບໍ່ມ່ວນວ່າ. ລາວສຸກໄປບໍ່? ໃຊ່ ໂດຍ ເນາະ ຢູ່ຫວ່າງເກັບເຫຼັກນະບໍ່? ຫວ່າງບ້ານຕາແພນະບໍ່? ໂດຍ. ທາງແວກ ຫວ່າງຂ້ອຍເອົາລົດຖີບໃຫ້ລາວນະແມ່ນບໍ່? ໂດຍ. ລາວແລ້ວລະບໍ່ປານນີ້ເນາະ? ຍັງບໍ່ທັນແລ້ວດອກອາຍາ. ຄັນອາຍາແລ່ນໄປກໍມັນປະໂລດດອກອັນນັ້ນນະ. ລາວບໍ່ນັ້ນບໍ່? ລາວບໍ່ເສຍເວລາລາວບໍ່? ເສຍເວລາພຽງອາຍາ ຄາວດຽວເນາະ ແປັບດຽວໜຶ່ງ. ຄັນອາຍາແລ່ນໄປກໍບີບແກລົດກິກໆໆ ແລ້ວກໍອອກມາໃສ່ອາຍາໂລດເລີຍ. ຂະໜົມກິນຕຳແຈ່ວ ຫົວຊິງໄຄແດ່ ເຊົ້ານີ້ກໍໝາກເຊກແດ່. ຄັກເລີຍເນາະ. ໂດຍ. ແມ່ນ ພະຍາຍາມໃຈເຢັນລົງ ເຂົາເຈົ້າກໍເຖົ້າແລ້ວ ເຮັດຫຍັງກໍໃຈເຢັນລົງ ມັນກໍຊິບໍ່ໄດ້ປະທະກັນຕໍ່ໄປ. ບໍ່ທັນໄດ້ເລີຍໃບຕາດິນເນາະ. ຍັງ. ຂ້ອຍແຊັດຖາມເຂົາແລ້ວ ເຂົາວ່າຍັງບໍ່ໄດ້ແລ້ວ. ຄັນໄດ້ພໍ່ບ້ານ ຂະນ້ອຍກໍບໍ່ໄດ້ໄປຖາມລຸງເພັດຈັກເທື່ອເດ້ ຂະນ້ອຍບໍ່ໂອນນຳໃຜເດ້ອາຍາ. ບໍ່ ຄັນແລ້ວລາວກໍໄດ້ ຄົນຫຼາຍຄົນ ຄົນບຸນບຸນຍັງບໍ່ໄດ້ໄດ້ຈັກຄົນ ບໍ່ມີໃຜໄດ້ຈັກຄົນ. ຂະນ້ອຍກໍບໍ່ໄດ້ ຫາຍໄປກາຍມາ ຂະນ້ອຍບໍ່ມີວຽກແລ້ວ ຂະນ້ອຍບໍ່ເວົ້າຫຍັງ ຂະນ້ອຍເສີຍ. ມັນຍັງເດັກເລີຍຜູ້ໃຫຍ່ ມັນບໍ່ຄືເດ້ເດັກນ້ອຍກັບເດັກນ້ອຍເນາະອາຍາ. ເພິ່ນກໍບໍ່ໄດ້ ເພິ່ນເຊົ້າວານນີ້ ຜົວຂະນ້ອຍທຸກເຂົ້າໄປບ້ານ ໄປຫຍັງວະ? ເພິ່ນກໍຖາມຢູ່ບໍ່? ໂດຍ. ຂະນ້ອຍໄປຫຼິ້ນບ້ານກ່ອນນະ ຂ້ອຍກໍໄປຫຼິ້ນບ້ານລຸງເອີຍ. ຄ່ຳບໍ່ອີ່ຫຼ້າເອີຍ ອົງມາ ເມືອຈັກໜ້ອຍຂະນ້ອຍກໍມາແລ້ວ ຂ້ອຍວ່າ. ກິນເຂົ້າກັບຫຍັງມື້ນີ້? ບໍ່ມີ ຂ້ອຍວ່າ. ນີ້ອັນຂາອອກມາແຫຼະ ເພິ່ນແບ່ງອ້ອມບ່ອນໃຫ້ ຂະນ້ອຍນະບໍ່ຢາກເອົາແລ້ວ ຢ້ານວ່າກຽດເພິ່ນ. ເພິ່ນໃສ່ຖົງຢາງໃຫ້ຮຽບຮ້ອຍ. ຍັງໃຫ້ກໍເອົາແລ້ວ. ນາງປັນວ່າ ອ້ອມບ່ອນຫຼາຍ ມາກິນເດີລູກເດີວ່າ. ຄົນນີ້ ຄັນເຮົາເວົ້າດີຕໍ່ກັນແລ້ວມັນກໍດີກັນເອງ ບໍ່ຕ້ອງທະເລາະກັນ ແຖວຂ້າງເຮືອນຂ້າງບ້ານກັນ. ເຂົາເທື່ອລາວຢ້ານເຈົ້າບໍ່ໃຫ້ຍ່ວງນ້ຳອັນນີ້ ເຈົ້າຢ່າໄປຫ້າມເຂົາເດີ. ຂ້ອຍບໍ່ໄດ້ຫ້າມເຂົາ. ແລ້ວຂ້ອຍຊິໄປບອກລຸງບຸນໄຊອີກທີໜຶ່ງ ເລື່ອງລາວຢ້ານເຂົ້າໃຈຜິດກັນ. ຂ້ານ້ອຍບໍ່ໄດ້ເວົ້າຫຍັງ ໃຜຢາກຍົກກໍຍົກ ໃຜບໍ່ຢາກຍົກ ຂ້ານ້ອຍກໍເຊີຍຢູ່. ມັນເປັນສິດຂອງເຂົາ ເລື່ອງເຂົາຕາກມັນເຂົາກໍຢ່າແລ້ວເດ້ ແມ່ນບໍ່? ອັນນີ້ ອີງາມ ອີງາມບໍ່ໃຫ້ຕາກ. ຢ່າກໍຢ່າ ຢ່າກໍຢ່າ ຫຍຸ້ງບໍ່ຫຍຸ້ງຂອງກັນ. ຂ້ານ້ອຍ ຜົວຂ້ານ້ອຍຫາເງິນໄດ້ແລ້ວນີ້ ມັນຊິຈ້າງລົດໄຖມາໄຖໄດ້ອາຍາ. ໄຖບໍ່ໄດ້ ໄຖປູກຫັ້ນປູກນີ້ແຫຼະ. ຂຸດເອົາກໍໄດ້ ມັນແປນຢູ່. ຜົວຂ້ານ້ອຍ ບໍ່ ເຂົາຊິມາໄຖຢູ່ຈຶ່ງ ຂ້ານ້ອຍໄດ້ເງິນກ່ອນ. ນີ້ລູກເຂີຍອັນແມ່ເຖົ້າເຄືອງເດ້ ມັນ 200,000 ມັນກໍຊິໄຖໃຫ້ ມັນເວົ້ານະ ຜົວສາວແກ້ວນະ. ໄຖປູກຫຍັງລະ? ດຳນາບໍ່? ໝາກສາລີ ໝາກຫຍັງນີ້ແຫຼະ ເດ້ ໝາກອັນນີ້ກໍນ້ອຍກໍໄດ້. ຂ້ອຍຖ້າເບິ່ງຜົນງານເຈົ້າຢູ່ ເປັນຕາຢູ່ບໍ່? ປູກຂະນ້ອຍເດ້ ປູກ. ເຈົ້າກໍເລີ່ມຍ່າງໄດ້ລະ ຮຽນຍ່າງນຳເດີ. ໂດຍ. ພິການເລີຍເດ້. ວານນີ້ກໍຂະນ້ອຍຍ່າງ ມື້ນີ້ກໍຂະນ້ອຍຍ່າງສອງສາມຮອບແລ້ວ. ອັນວ່າຂໍອະນຸຍາດບາດຄຳນຳອັນຍາ ຕະກີ້ມົດແດງໄຟຄົບຕະກີ້ນະ ບາດນີ້ມີແຕ່ມຶນອັນຍາ ຂະນ້ອຍຍ່າງໄປແບບຢິກບໍ່ເຈັບເລີຍນະ ບາດນີ້ນະ. ມີແຕ່ມຶນບາດນີ້ນະ. ມັນຈະມຶນຍ້ອນຢາ. ໂດຍ. ໄດ້ຢູ່ດອກ ຕະກີ້ວ່າມົດແດງໄຟຄົບຕະກີ້ນະ ບາດດຽວຫາໃສກໍບໍ່ມີ ບາດນີ້ມີແຕ່ມຶນ ບາດນີ້ຄູ່ມຶນ ບາດນີ້ຊິແມ່ນມຶນເລືອດ ຊິແມ່ນເລືອດແລ່ນເຂົ້າຫາກັນຫັ້ນແຫຼະຍາ. ຄືນກໍນອນນີ້ແຫຼະຄືນ. ນອນຢູ່ນອກນີ້. ໂດຍ. ມັນບໍ່ລົມບໍ່? ລົມແຫຼະ ຜົວຂະນ້ອຍເອົານີ້ກັ້ງໄວ້. ໂທບໍ່ໄດ້ປິດເຄື່ອງ ໂທບໍ່ໄດ້ປິດເຄື່ອງ. ໂທຫາຜົວນະບໍ່? ໂດຍ. ປິດແລ້ວ ເອົາໄປເກັບເຫຼັກ. ງຽບເດ້ບ້ານນີ້ເນາະ. ງຽບເລີຍ. ຂ້ອຍເຫັນຜູ້ໜຶ່ງທີ່ວ່າລາວເປັນປອບນະ ລາວໄປໃສນີ້? ຫຶ? ຜູ້ຢູ່ອັນນັ້ນເດ້ ໃກ້ໆເຮືອນສາວເພັດ ຜູ້ຫົວງອກໆເດ້. ໃກ້ເຮືອນເພັດ. ຕົງຂ້າມກັນນະ. ເອີ ລາວມາຢູ່ໃໝ່ເດ້. ມັນລາວໜີແລ້ວບໍ່? ຍັງບໍ່? ຍັງ ເຮືອນຫຼັງນ້ອຍໆເດ້ ລາວຢູ່ຜູ້ດຽວ. ຄືລາວໄປໃສ? ບໍ່ເຫັນລາວ. ເອີ ອັນນັ້ນ ບໍ່ແມ່ນອັນນັ້ນບໍ່? ບໍ່ແມ່ນອັນແມ່ບັກວານບໍ່? ຫົວງອກ. ມີຕາແງ່ມ. ລາວມາຢູ່ບໍ່ຜົວລາວນະ? ມາໃສ ລາວຕາຍແລ້ວຍາຍ. ຕາແງ່ມຕາຍແລ້ວຍາຍ. ໃຜຕາຍຊະ? ວານນີ້ຂ້ອຍເຫັນເຂົາຈັດງານສົບ. ຮະ? ວານນີ້ບໍ່ ເຂົາຈັດການງານສົບ ໃຜຕາຍ? ເບິ່ງ ເບິ່ງກ່ອນ. ເອີ ອັນນັ້ນນະມາ ອັນ ບໍ່ແມ່ນ ອັນຍາ ບໍ່ມີໃຜຕາຍວານ ຕັ້ງແຕ່ມື້ຊືນມື້ໜຶ່ງພຸ້ນ. ແມ່ນບໍ່? ໂດຍ. ຄັນວ່າຜູ້ລັດກໍເພິ່ນແຈ້ງແລ້ວແຫຼະ. ເອີ ເອົາ ໂອເຄ ບັດນີ້ດຽວຂ້ອຍກໍບໍ່ໄດ້ມີຫຍັງຫຼາຍດອກເວົ້າ ມີມາຢ້ຽມມາຢາມ ຢາມຖາມຂ່າວ ກໍບໍ່ໃຫ້ປາກຮຸນແຮງຕໍ່ກັນກັບລູກກັບຫຼານ ເຈົ້າເຖົ້າແລ້ວ ອາໄສເຂົາເຈົ້າກໍໄດ້. ກໍຄົງບໍ່ໄດ້ປາກນຳອາຍາ. ມັນກໍນ້ອຍ ກໍນ້ອຍກໍເຊີຍ. ເຂົາເຮັດຫຍັງກໍບໍ່ຕ້ອງຫ້າມເຂົາ ເລື່ອງນ້ຳສ້າງນ້ຳຫຍັງ ເຂົາຍົກໂລດ ໃຫ້ມັນແບບວ່າ ໃຫ້ຮັກແພງກັນໄວ້ແຫຼະເດີ. ຢ່າຮ້າຍຂ້ອຍໄດ໋ ຂ້ອຍໄດ້ຍິນຂ່າວວ່າເຈົ້າຮ້າຍຂ້ອຍຢູ່. ບໍ່ ຂ້ານ້ອຍບໍ່ໄດ້ເວົ້າຫຍັງ ຂ້ານ້ອຍເຊີຍໃຜເຊີຍມັນ. ເຈົ້າໂມໂຫໃສ່ຂ້ອຍຢູ່ມື້ນະ ຂ້ອຍໄດ້ຍິນເຂົາເວົ້າ ບໍ່ເປັນຫຍັງດອກ. ໂອເຄ ບັດນີ້ເອົາ ສະບາຍດີ ສະບາຍ ສະບາຍດີ. ໂອເຄ ພີ່ນ້ອງເນາະ ເລື່ອງນີ້ກໍບໍ່ໃຫ້ໂທດນັ້ນໂທດນີ້ດອກ ມັນມີເຫດຜົນຂອງໃຜຂອງມັນ ແຕ່ລະຄົນຫັ້ນນະ ກໍໃຫ້ເຂົ້າໃຈກັນ ພີ່ນ້ອງເນາະ.